ບາຍດີທ່ານຜູ້ຊົມ ຮັບເຂົ້າສູ່ Talk Time ກັບແມັກ ກັບເຂົ້າມາພູດຄຸຍ ແລ້ວກໍວິເຄາະກັນກ່ຽວກັບເລື່ອງລາວທີ່ໜ້າສົນໃຈ. ເລື່ອງຂອງ EP ນີ້ກໍເວົ້າໄດ້ວ່າເປັນເລື່ອງທີ່ໜ້າຕື່ນເຕັ້ນ ແລ້ວກໍໜ້າສົງໄສເນາະ. ເກີດຫຍັງຂຶ້ນກັບການບິນລາວ ທີ່ຖືວ່າເປັນເລື່ອງດີ ໄດ້ທຸ່ມເງິນ 120,000 ລ້ານບາດ ທ່ານຜູ້ຊົມ ເພື່ອຊື້ເຄື່ອງບິນໃໝ່ປະມານ 52 ລຳ ເຊິ່ງຄາດວ່າຈະມີເຄື່ອງບິນປະຈຳການຢູ່ທີ່ 150 ລຳ ໃນອີກບໍ່ເທົ່າໃດປີຂ້າງໜ້າ ທ່ານຜູ້ຊົມ. ກໍເວົ້າໄດ້ວ່າຈາກສາຍການບິນທີ່ແທບຈະລົ້ມລະລາຍເນາະ ໄດ້ມີການຟື້ນຟູກິດຈະການ ຈົນໄດ້ມີການບໍລິຫານຈັດການທີ່ດີຂອງພາກສ່ວນທີ່ກ່ຽວຂ້ອງຂອງການບິນໄທເນາະ. ນີ້ຄືສາຍການບິນແຫ່ງຊາດຂອງໄທ ຈົນກັບມາຍິ່ງໃຫຍ່ອີກຄັ້ງ ແລ້ວກໍໄດ້ມີການທຸ່ມງົບປະມານແສນກວ່າລ້ານບາດໃນການເສີມເຄື່ອງບິນ 52 ລຳ ທ່ານຜູ້ຊົມ. ເຮົາມາເບິ່ງສະຫຼຸບຕົວເລກທີ່ສຳຄັນກັນກ່ອນເນາະ ກໍຄື ນີ້ກໍເວົ້າໄດ້ວ່າເປັນແຜນລົງທຶນເພື່ອອະນາຄົດໃນປະມານ 10 ປີຂ້າງໜ້າໃນໄລຍະຍາວ. ງົບລົງທຶນປະມານ 120,000 ລ້ານບາດ ດັ່ງທີ່ໄດ້ເວົ້າໄປ, ເຊິ່ງພາຍໃນ 5 ປີນັ້ນ ເປົ້າໝາຍກໍຄືເພີ່ມຝູງບິນໃຫ້ເປັນ 150 ລຳ ພາຍໃນປີ 2576 ເນາະ. ແລ້ວກໍສິ່ງທີ່ຈະເກີດຂຶ້ນຈະມີປະມານ ທ່ານຜູ້ຊົມ, ສິ້ນປີນີ້ ຫຼືວ່າສິ້ນປີ 2569 ຈະມີເຄື່ອງບິນ 102 ລຳ, ແລ້ວກໍປີ 2570 ຫຼືວ່າປີໜ້າເນາະ ເພີ່ມເປັນ 111 ລຳ, ເຊິ່ງມີການຊື້ໂບອິງແລ້ວ 52 ລຳ ທ່ານຜູ້ຊົມ. ໃນນັ້ນມີໂບອິງ 787 Dreamliner ທີ່ຢືນຢັນແລ້ວ 45 ລຳ, ໃຊ້ສິດຊື້ເພີ່ມອີກເຈັດລຳ, ແລ້ວກໍມີອອບຊັນທີ່ປ່ຽນເປັນໂບອິງ 777X ໄດ້ໃນອະນາຄົດ. ຕໍ່ມາກໍຄືສິ່ງທີ່ໜ້າສົນໃຈທີ່ສຸດກ່ຽວກັບເລື່ອງດັ່ງກ່າວນີ້ ທີ່ແມັກໄດ້ໄປຫາຂໍ້ມູນມາ ທ່ານຜູ້ຊົມ, ເວົ້າໄດ້ວ່ານີ້ຄືການລົງທຶນຄັ້ງໃຫຍ່ທີ່ສຸດຄັ້ງໜຶ່ງ ຫຼັງທີ່ຜ່ານຟ້າວິກິດເນາະ ຟື້ນຟູກິດຈະການເມື່ອບໍ່ເທົ່າໃດປີທີ່ຜ່ານມາ ທ່ານຜູ້ຊົມ, ທີ່ຕ້ອງເວົ້າຕາມຕົງວ່າການບິນໄທນັ້ນຕົກໃນສະຖານະການທີ່ວ່າຍາກລຳບາກແມ່ນບໍ່? ແຕ່ກໍບໍລິຫານຈັດການມາຜ່ານພົ້ນໄດ້ດ້ວຍດີ ທ່ານຜູ້ຊົມ. ການບິນໄທນັ້ນຢູ່ໃນຂະບວນການທີ່ຟື້ນຟູກິດຈະການເນາະ, ແຕ່ວ່າວັນນີ້ບໍລິສັດກັບການລົງທຶນຫຼາຍກວ່າ 120,000 ລ້ານບາດ, ເຊິ່ງນັບວ່າເປັນເງິນຈຳນວນມະຫາສານ. ສະທ້ອນເຫັນວ່າຜູ້ບໍລິຫານກຳລັງເບິ່ງເຫັນອະນາຄົດປະມານ 10 ຫາ 20 ປີຂ້າງໜ້າກໍວ່າກັນໄປເນາະ, ບໍ່ໄດ້ເບິ່ງແຄ່ຜົນປະກອບການພາຍໃນປີນີ້ ຫຼືວ່າວັນຕໍ່ວັນເນາະ. ຕໍ່ມາກໍຄື ເປັນຫຍັງການບິນໄທຈຶ່ງເລືອກໂບອິງ 787 Dreamliner? ເຊິ່ງການທີ່ການບິນໄທເລືອກ Dreamliner ຈຳນວນທີ່ວ່າຫຼາຍຂະໜາດນີ້ ເຫດຜົນເລີຍກໍຄືປະຢັດ ທ່ານຜູ້ຊົມ. ມັນວ່າກັນວ່າເຄື່ອງບິນລຸ້ນນີ້ນະ ປະຢັດນ້ຳມັນກວ່າເຄື່ອງບິນລຸ້ນເດີມເນາະ, ເຊິ່ງໂບອິງ 787 ນັ້ນໃຊ້ວັດສະດຸຄອມໂພຊິດທີ່ວ່ານ້ຳໜັກເບົາ ຊ່ວຍລົດການໃຊ້ນ້ຳມັນ ທ່ານຜູ້ຊົມ. ແນ່ນອນເນາະ ເຄື່ອງບິນທີ່ມັນເບົາແມ່ນບໍ່ ມັນກໍບິນຄ່ອງ ລົດການໃຊ້ນ້ຳມັນປະມານ 20 ເຖິງ 25 ເປີເຊັນ ທ່ານຜູ້ຊົມ. ນີ້ແຫຼະກໍຄືມະຫາສານເນາະ ສຳລັບຕົວເລກ 20 ເຖິງ 25 ເປີເຊັນ ໃນການເຜົາໄໝ້ເຊື້ອເພີງ ເມື່ອທຽບກັບເຄື່ອງບິນລຸ້ນກ່ອນທີ່ຂະໜາດໃກ້ຄຽງກັນ. ໃນອຸດສາຫະກຳການບິນ, ຕົ້ນທຶນນ້ຳມັນນີ້ຄິດເປັນປະມານ 25 ເຖິງ 35 ເປີເຊັນເນາະ ໃນເລື່ອງຂອງຖ້ຽວບິນ. ຕົ້ນທຶນກໍມາຈາກເລື່ອງຂອງນ້ຳມັນ ທ່ານຜູ້ຊົມ, ຂອງຕົ້ນທຶນທັງໝົດ. ດັ່ງນັ້ນ ເຄື່ອງບິນທີ່ປະຢັດນ້ຳມັນ ໝາຍເຖິງກຳໄລສູ່ອະນາຄົດໃນໄລຍະຍາວ. ເຮົາລອງຄິດເບິ່ງວ່າ ການປະຢັດນ້ຳມັນ 20 ຫຼືວ່າ 20 ເຖິງ 25 ເປີເຊັນນີ້ນະ, ຖ້າຕີເປັນເງິນເນາະ ຈາກ 100 ລ້ານບາດ ເຫຼືອ 80 ລ້ານບາດ, ກຳໄລມາເພີ່ມ 20 ລ້ານບາດ ທ່ານຜູ້ຊົມ, ເຊິ່ງກໍເປັນເມັດເງິນທີ່ມະຫາສານ. ເມື່ອສະສົມໄປຍາວໆ ມັນກໍທະວີຄູນຂຶ້ນ ແລ້ວກໍບິນໄດ້ໄກຂຶ້ນ ທ່ານຜູ້ຊົມ, ເຊິ່ງ Dreamliner ນັ້ນສາມາດບິນເສັ້ນທາງໄດ້ໄກຢ່າງມີປະສິດທິພາບ, ເຊັ່ນວ່າບິນໄປຢູໂຣບເນາະ, ອອສເຕຣເລຍ, ຍີ່ປຸ່ນ, ຕາເວັນອອກກາງ, ຊ່ວຍໃຫ້ການບິນໄທນັ້ນຂະຫຍາຍເຄືອຂ່າຍໄດ້ງ່າຍຂຶ້ນແມ່ນບໍ່? ເຄືອຂ່າຍໃນໄລຍະໄກ ໂດຍທີ່ບໍ່ຈຳເປັນຕ້ອງໃຊ້ເຄື່ອງບິນຂະໜາດໃຫຍ່ໃຫ້ມັນຫຼາຍເສັ້ນທາງເນາະ, ກໍຄືທຸກເສັ້ນທາງ. ແລ້ວກໍຕໍ່ມາກໍຄືຄ່າສ້ອມບຳລຸງທີ່ຕ່ຳລົງ ທ່ານຜູ້ຊົມ. ເຄື່ອງບິນລຸ້ນໃໝ່ນັ້ນໃຊ້ລະບົບ ດິຈິຕອນ ແລ້ວກໍວັດສະດຸທີ່ທັນສະໄໝ, ເຮັດໃຫ້ຕວດສອບສະພາບຂອງເຄື່ອງໄດ້ຢ່າງແມ່ນຍຳ ແລ້ວກໍລົດໄລຍະເວລາໃນການສ້ອມ, ເພີ່ມເວລາໃນການທຳການບິນ, ສົ່ງຜົນໃຫ້ເຄື່ອງບິນນັ້ນສ້າງລາຍໄດ້ໄດ້ຢ່າງຕໍ່ເນື່ອງ ແລະ ຫຼາຍຂຶ້ນ. ຂໍ້ຕໍ່ມາກໍຄື ການເພີ່ມເຄື່ອງບິນ Hornet Aircraft ເຊິ່ງມີຄວາມສຳຄັນ ທ່ານຜູ້ຊົມ. ຖາມວ່າມີຄວາມສຳຄັນແນວໃດ ແລະ ກໍຄື ເວົ້າກ່ອນວ່າ Hornet Aircraft ແລະ ກໍຄືເຄື່ອງບິນທີ່ບໍລິສັດເປັນເຈົ້າຂອງເນາະ ແທນການເຊົ່າ ທ່ານຜູ້ຊົມ. ຂໍ້ດີກໍຄືບໍ່ຕ້ອງຈ່າຍຄ່າເຊົ່າຕະຫຼອດອາຍຸສັນຍາ ແລ້ວກໍມີສິນຊັບທີ່ເພີ່ມໃນງົບດຸນ, ໃຊ້ເປັນຫຼັກປະກັນທາງການເງິນໄດ້ ແລ້ວກໍມີກະແສເງິນສົດອິດສະຫຼະຫຼາຍຂຶ້ນໃນໄລຍະຍາວ ທ່ານຜູ້ຊົມ. ແມ້ວ່າຊ່ວງແລກແນ່ນອນເນາະ ຈະໃຊ້ເງິນລົງທຶນທີ່ສູງ, ແຕ່ວ່າຖ້າວ່າບໍລິຫານຈັດການໄດ້ດີ, ຕົ້ນທຶນໄລຍະຍາວຈະຕ່ຳກວ່າການເຊົ່າ. ເຊິ່ງຖ້າການເຊົ່າມັນ ແນ່ນອນມັນໃຊ້ຕົ້ນທຶນຕ່ຳ, ແຕ່ວ່າມັນໄດ້ຈ່າຍເລື້ອຍໆ ເລື້ອຍໆ ແມ່ນບໍ່? ການຊື້ມາຄັ້ງດຽວກໍໃຊ້ຄຳວ່າເຈັບແຕ່ຈົບເນາະ, ຈົກເງິນອອກມາກ້ອນມະຫາສານ, ແຕ່ວ່າມັນຈະເປັນຊັບສິນຂອງເຮົາ ແລ້ວກໍສາມາດເປັນໂຕຄ້ຳປະກັນໃນງົບດຸນ ຫຼືວ່າເປັນສິນຊັບຂອງບໍລິສັດແບບຖາວອນ ທ່ານຜູ້ຊົມ. ຖ້າເວົ້າເຖິງການບໍລິຫານຈັດການເນາະ ຂອງການບິນໄທນີ້ ທີ່ເຮັດໄດ້ດີມາໃນຊ່ວງທີ່ຜ່ານໆມາ ແລ້ວກໍເກັ່ງໃນເລື່ອງຂອງການຟື້ນຟູ ອັນນີ້ຕ້ອງຍອມຮັບເນາະ. ແລ້ວກໍການລົງທຶນ ວ່າເປັນຫຍັງຈຶ່ງກ້າລົງທຶນ 120,000 ລ້ານບາດ ໃນການອັດງົບຊື້ເຄື່ອງບິນໃໝ່ຫຼາຍລຳ ທ່ານຜູ້ຊົມ. ເຊິ່ງເຮົາເບິ່ງ ເຖິງແມ້ວ່າປີນີ້ເນາະ ເຮົາເບິ່ງປັດໄຈກໍຄື ລາຄານ້ຳມັນຜັນຜວນ, ຄວາມຂັດແຍ່ງຕາເວັນອອກກາງແມ່ນບໍ່? ແລ້ວກໍເສດຖະກິດໂລກນັ້ນຊະລໍຕົວ, ແຕ່ວ່າຜູ້ບໍລິຫານຂອງສາຍການບິນເນາະ ຍັງກ້າທີ່ຈະເດີນໜ້າລົງທຶນ, ເພາະວ່າອຸດສາຫະກຳການບິນນັ້ນຕ້ອງວາງແຜນລ່ວງໜ້າແມ່ນບໍ່? ເປັນ 5 ປີ 10 ປີເປັນຢ່າງຕ່ຳ ທ່ານຜູ້ຊົມ, ໃນການຊື້ເຄື່ອງບິນໃໝ່. ບໍ່ແມ່ນວ່າ ອໍເດີປີນີ້ປີໜ້າມາເນາະ, ເຊິ່ງມັນໃຊ້ໄລຍະເວລາ ທ່ານຜູ້ຊົມ, ໃຊ້ເວລາໃນການຜະລິດ ແລ້ວກໍສົ່ງມອບຫຼາຍປີແມ່ນບໍ່? ຫາກວ່າລໍ ຫຼືວ່າຖ້າຈະວ່າໃຫ້ເສດຖະກິດດີແລ້ວຄ່ອຍສ້າງນັ້ນ ອາດຈະເສຍໂອກາດໃນການແຂ່ງຂັນ. ເຊິ່ງຂໍ້ນີ້ແມ່ນຄິດວ່າມັນ make sense ແລ້ວກໍເປັນການຕັດສິນໃຈທີ່ໂອເຄແລ້ວ, ມັນສ່ຽງ ແຕ່ວ່າມັນເຂົ້າໃຈເຫດຜົນ. ເຮົາລອງຄິດເບິ່ງ ຖ້າຫາກວ່າຈະລໍໃຫ້ເສດຖະກິດດີແລ້ວຄ່ອຍສ້າງເຄື່ອງບິນມາແມ່ນບໍ່? ກໍຕ້ອງລໍຖ້າໄປອີກ 5 ປີ 10 ປີ ກໍເສຍໂອກາດໃນການທຳກຳໄລໃນຊ່ວງນັ້ນ. ແຕ່ວ່າເຮົາສ້າງໄວ້ໃນຕອນນີ້ກໍຄືເປັນການລົງທຶນ ແລ້ວກໍອີກ 5 ປີ 10 ປີ ແລະອະນາຄົດ ເມື່ອສະຖານະການມັນກັບມາດີ ສະຖານະການໂລກດີຂຶ້ນ ມັນກະເຕື້ອງຂຶ້ນເນາະ, ການໃຊ້ຈ່າຍ ການເດີນທາງມັນກັບມາທະວີຄູນເພີ່ມຂຶ້ນ, ກໍຈຶ່ງພ້ອມໃນການເປີດຮັບນັກທ່ອງທ່ຽວ ກໍຄືສັກກະຍະພາບໃນການຕ້ອນຮັບນັກທ່ອງທ່ຽວ ກໍຄືໃນເລື່ອງຂອງສາຍການບິນແມ່ນບໍ່? ກໍຄືລົງທຶນວັນນີ້ເພື່ອຮອງຮັບເສດຖະກິດໃນວັນຂ້າງໜ້າອີກ 5 ປີ 10 ປີ ທ່ານຜູ້ຊົມ. ກໍຄືເປັນເລື່ອງທີ່ຄິດແລ້ວກໍເຫັນພາບ ແລ້ວກໍລວມເຖິງກົນລະຍຸດໃໝ່ຂອງການບິນໄທເນາະ. ໜ້າສົນໃຈເລີຍກໍຄືການບິນໄທນັ້ນບໍ່ໄດ້ແຂ່ງດ້ວຍຕົວະຖືກເນາະ, ແຕ່ວ່າກຳລັງແຂ່ງດ້ວຍເລື່ອງຂອງຄຸນນະພາບ. ຜູ້ບໍລິຫານປະກາດຊັດເຈນວ່າ ນີ້ບໍ່ໄດ້ເນັ້ນເລື່ອງຂອງ price war ຫຼືວ່າການແຂ່ງຂັນໃນເລື່ອງຂອງລາຄາເນາະ ຫຼືວ່າສົງຄາມລາຄາ ທ່ານຜູ້ຊົມ, ແຕ່ຈະປັບລາຄາຕາມຕົ້ນທຶນຈິງໆ ທີ່ໄດ້ດຳເນີນການໄປ, ພ້ອມກັບຍົກລະດັບການບໍລິການ ເຊິ່ງສອດຄ່ອງກັບການຮັບລາງວັນການທ່ອງທ່ຽວທີ່ວ່າໄດ້ຮັບຜ່ານມາເນາະ ແລ້ວກໍການຕິດເປັນທັອບ 10 ສາຍການບິນນານາຊາດທີ່ດີທີ່ສຸດແຫ່ງໜຶ່ງຂອງໂລກ ທ່ານຜູ້ຊົມ. ນີ້ຄືການສ້າງພາບລັກແບບ Premium Airline ເນາະ ກໍຄືສາຍການບິນທີ່ຫຼູຫຼາ ທ່ານຜູ້ຊົມ, ສາຍການບິນທີ່ພຣີມຽມ ຫຼາຍກວ່າການແຂ່ງຂັນໃນເລື່ອງຂອງລາຄາຖືກເປັນຕົ້ນ. ແລ້ວກໍຂໍ້ສຸດທ້າຍກໍຄືໜ້າສົນໃຈ ແລ້ວກໍຄົງຈະບໍ່ເຖິງບໍ່ໄດ້ ກໍຄືເລື່ອງຂອງການທ່ອງທ່ຽວໄທ ຄືແຮງໜູນທີ່ສຳຄັນເນາະ. ອັນນີ້ແນ່ນອນ ເຄື່ອງບິນກໍຕ້ອງຮອງຮັບຜູ້ໂດຍສານແມ່ນບໍ່? ຜູ້ໂດຍສານກໍມາຈາກການທ່ອງທ່ຽວທີ່ເປັນເບີຕົ້ນຂອງໂລກ ກໍຄືມະຫາອຳນາດໂລກເລື່ອງການທ່ອງທ່ຽວຄືປະເທດໄທ ທ່ານຜູ້ຊົມ. ການລົງທຶນໃນຄັ້ງນີ້ບໍ່ໄດ້ເກີດຂຶ້ນພຽງເພາະວ່າບໍລິສັດນັ້ນແຂງແຮງຂຶ້ນເນາະ, ແຕ່ວ່າຍັງສະທ້ອນເຖິງຄວາມເຊື່ອໝັ້ນຕໍ່ກັບການທ່ອງທ່ຽວຂອງໄທ. ເຊິ່ງວ່າປັດຈຸບັນນັ້ນໄທກໍມີນັກທ່ອງທ່ຽວຕ່າງຊາດເຂົ້າມາແຕະຫຼັກ 18 ລ້ານບາດໃນຊ່ວງ 7 ເດືອນແລກຂອງປີ 2026 ຫຼືວ່າ 2026 ທ່ານຜູ້ຊົມ. ກໍປະມານນີ້ທ່ານຜູ້ຊົມ ສຳລັບພາບລວມຂອງເລື່ອງລາວທີ່ການບິນໄທນັ້ນໄດ້ອັດງົບເນາະ ຫຼາຍກວ່າ 120,000 ລ້ານບາດ ໃນການຈັດຫາເຄື່ອງບິນໃໝ່ຫຼາຍສິບລຳ ທ່ານຜູ້ຊົມ. ກໍເປັນເລື່ອງທີ່ສ້າງຄວາມເຊີໄພຣສ໌ ແລ້ວກໍໜ້າຕື່ນຕາຕື່ນໃຈເນາະ ກັບການລົງທຶນຄັ້ງໃຫຍ່ ແລ້ວກໍຈັດຫາເຄື່ອງບິນຫຼາຍລຳໃນຄັ້ງນີ້ ເພື່ອຮອງຮັບເນາະ ນັກທ່ອງທ່ຽວທີ່ຈະ ຫຼັ່ງໄຫຼເຂົ້າມາໄທຢ່າງຕໍ່ເນື່ອງ ເມື່ອເສດຖະກິດໂລກນັ້ນມັນດີຂຶ້ນໃນອະນາຄົດບໍ່ທ່ານຜູ້ຊົມ. ທ່ານຜູ້ຊົມທີ່ວ່າຟັງມາຈຸດນີ້ ມີໂຕໃດຢາກຈະມາແລກປ່ຽນ ແລ້ວກໍພູດຄຸຍກັນ ມີຄວາມເຫັນແນວໃດຕໍ່ກັບເລື່ອງລາວດັ່ງກ່າວນີ້ ກໍເຕັມທີ່ທີ່ເຂົ້າຄອມເມັນ. ສຳລັບ EP ນີ້ກໍຕ້ອງຂອບໃຈທຸກທ່ານທີ່ເຂົ້າມາຮັບຊົມຮັບຟັງ. ພົບກັນໃໝ່ໃນ EP ຕໍ່ໄປ. ຂໍຂອບໃຈ.